Dim four Dim four ແມ່ນຫຍັງເນາະ? Dim four ໝາຍເຖິງຂະບວນການທັງໝົດ ເວລາທີ່ຄົນຄົນໜຶ່ງມີຄວາມຝັນ ຫຼືວ່າມີສິ່ງທີ່ຢາກເຮັດ. ຄົນເຮົາເມື່ອເວລາມີຄວາມຝັນ ຫຼືມີສິ່ງທີ່ຢາກເຮັດນັ້ນ ມັນຈະເກີດຄວາມຕ້ອງການຂຶ້ນມາ ເຮົາເອີ້ນວ່າ desire. ເມື່ອເກີດຄວາມຕ້ອງການຂຶ້ນມາແລ້ວ ສຳລັບບາງຄົນກໍຈະມີຄວາມຫວັງ ຊຶ່ງເຮົາເອີ້ນວ່າ hope ທີ່ຈະໄດ້ໃນສິ່ງທີ່ຕົວເອງຕ້ອງການ. ແຕ່ສຳລັບບາງຄົນນັ້ນ ເກີດຄວາມຮູ້ສຶກຢ້ານວ່າຕົວເອງຈະບໍ່ສາມາດເຮັດໄດ້ໃນສິ່ງທີ່ຕົວເອງຕ້ອງການ. ນັ້ນຄືເຫດຜົນທີ່ຫຼາຍໆຄົນບໍ່ໄດ້ເຮັດໃນສິ່ງທີ່ຕົວເອງຕ້ອງການຈັກເທື່ອ. ແລະ ເມື່ອມີຄວາມຕ້ອງການແລ້ວ ສິ່ງຕໍ່ໄປກໍຄືການລົງມືເຮັດ ຊຶ່ງເຮົາເອີ້ນວ່າ action. ເມື່ອຄົນຄົນໜຶ່ງມີສິ່ງທີ່ຕ້ອງການ ແລະ ໄດ້ລົງມືເຮັດມັນແລ້ວ, ສິ່ງທີ່ຈະເກີດຂຶ້ນກໍຄືໂອກາດ. ໂອກາດຕ່າງໆຈະເຂົ້າມາ ແລະ ເຮັດໃຫ້ຮູ້ວ່າສິ່ງທີ່ເຮົາຕ້ອງການນັ້ນ ມັນມີທາງໃດແດ່ທີ່ຈະໄປໄດ້, ມີວິທີການໃດແດ່ທີ່ຈະເຮັດໄດ້. ສະນັ້ນ ຖ້າວ່າບໍ່ມີການລົງມືເຮັດ, ໂອກາດຈະບໍ່ເກີດຂຶ້ນ. ໃນທາງກັບກັນ, ສິ່ງທີ່ເຮົາເຮັດທຸກຢ່າງບໍ່ໄດ້ໝາຍຄວາມວ່າມັນຈະມີໂອກາດ ຫຼື ສຳເລັດສະເໝີໄປ. ຊຶ່ງສິ່ງນັ້ນເຮົາເອີ້ນ ອາດຈະເປັນບົດຮຽນໃຫ້ເຮົາ, ອາດຈະເປັນຄວາມລົ້ມເຫຼວ. ແລະ ແນ່ນອນ ເມື່ອເຮົາລົງມືເຮັດແລ້ວ, ສິ່ງທີ່ຂາດບໍ່ໄດ້ກໍຄື goal ເປົ້າໝາຍ. ຄົນເຮັດຫຍັງກໍແລ້ວແຕ່ ຕ້ອງມີເປົ້າໝາຍ. ສ່ວນເປົ້າໝາຍຂອງແຕ່ລະຄົນອາດຈະແຕກຕ່າງກັນ, ບາງຄົນອາດຈະເປັນ dream career ກໍຄືອາຊີບທີ່ຕົວເອງຢາກເຮັດ, ຝັນໄວ້ແຕ່ດົນ. ແຕ່ສຳລັບບາງຄົນກໍອາດຈະເປັນ dream business ຫຼືເຮົາເອີ້ນວ່າເປັນທຸລະກິດໃນຝັນ. ຊຶ່ງສິ່ງຕ່າງໆລ້ວນແລ້ວແຕ່ຄືສິ່ງທີ່ເຮົາພະຍາຍາມປົດປ່ອຍຄວາມສາມາດອອກມາ ແລະ ຊຶ່ງເຮົາເອີ້ນມັນວ່າຄວາມສຳເລັດ. ສະນັ້ນ ຄວາມສຳເລັດບໍ່ໄດ້ໝາຍຄວາມວ່າເຮົາຈະເຮັດສິ່ງທີ່ມັນຍິ່ງໃຫຍ່ແມ່ນ ການເຮັດສິ່ງນ້ອຍໆກໍເອີ້ນວ່າເປັນຄວາມສຳເລັດໄດ້. ຊຶ່ງຄວາມສຳເລັດກໍຄືສິ່ງທີ່ເຮົາໄດ້ເຮັດໃນສິ່ງທີ່ເຮົາຮັກ. ເປັນບາງສິ່ງທີ່ເຮົາເຫັນແລ້ວເຮົາຄິດວ່າ ຂ້ອຍເຮັດໄດ້ ແລະ ມັນເປັນບາງສິ່ງທີ່ເຮັດໃຫ້ເຮົາຮູ້ສຶກວ່າ ຂ້ອຍຢາກລອງ ແລະ ນັ້ນກໍຄືສິ່ງທີ່ຈິດວິນຍານຂອງເຈົ້າກຳລັງບອກວ່າ ປົດປ່ອຍຄວາມສາມາດທີ່ຕົວເອງມີອອກມາ ແລະ ນັ້ນຄືການ